ໄມ້ບ້ານເບົາ ສິ່ງ ສະແດງວ່າໄມ້ກໍມາຄົບແລ້ວໄດ໋ນີ້ ໄມ້ກໍມາຄົບ ເສົາກໍມາແລ້ວເນາະພີ່ນ້ອງ. ຫຼັງຈາກນີ້ກໍມີແຕ່ວ່າຕຽມຫາມື້ຫາວັນຍໍເທົ່ານັ້ນເນາະພີ່ນ້ອງ. ງາມບໍ່ ບ່າວສິງ? ໄມ້ງາມບໍ່? ງາມຢູ່. ສະແດງວ່າຍັງບໍ່ງາມປານໃດ ຄຳງາມຢູ່ນີ້ເນາະ. ໂອ້ຍ ງາມຢູ່ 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 80 ເປີເຊັນ ເອົາງາມຢູ່. ໄມ້ 48 ນະ. ເອົ້າ ພີ່ນ້ອງເອີຍ ເຊິ່ງເປີດພາບມາກະຍັງຢູ່ບ້ານຂອງອ້າຍສິງເພິ່ນອີກຄືເກົ່າເນາະພີ່ນ້ອງເນາະ. ເຊິ່ງມື້ເຊົ້ານີ້ເຂົ້າມາກະພໍດີວ່າເພິ່ນມາສົ່ງເສົາພໍດີເນາະພີ່ນ້ອງ. ບ່າວແອນກະເລີຍເອົາຕົ້ນໝາກຫຸ່ງມາແດ່ເນາະພີ່ນ້ອງ ສາມຕົ້ນ ສີ່ຕົ້ນນີ້ແຫຼະ ສາມຕົ້ນເນາະພີ່ນ້ອງ. ກະຍັງບໍ່ທັນປູກຊ້ຳ ບາດນີ້ບ່າວສິງເພິ່ນກະເລີຍເອົາມາ ບ່າວແອນປະນັ້ນ ເພິ່ນກະເລີຍເອົາມາ ເພິ່ນກະເລີຍມາປະໄວ້ບ່ອນນີ້ເນາະພີ່ນ້ອງ. ນີ້ເດ້ນີ້ ດຽວຈະພາເພິ່ນປູກ. ອ້າວ ຍັງບໍ່ທັນປູກຊ້ຳພີ່ນ້ອງເອີຍ ໄມ້ບ້ານເບົາ ສິ່ງມາກ່ອນພີ່ນ້ອງເອີຍ. ໂອ້ ອັນເດ ສະແດງວ່າໄມ້ກໍມາຄົບແລ້ວໄດ໋ນີ້ ໄມ້ກໍມາຄົບ ເສົາກໍມາແລ້ວເນາະພີ່ນ້ອງ. ຫຼັງຈາກນີ້ກໍມີແຕ່ວ່າຕຽມຫາມື້ຫາວັນຍໍເທົ່ານັ້ນເນາະພີ່ນ້ອງ. ພຸ້ນເດ ເອົາໂທ້ ສະບາຍດີບໍ່ສິງ? ເພິ່ນມາຫຍັງອັນນະຫະ? ເພິ່ນເອົາໃຫ້ມາສົ່ງ ເອົາມາສົ່ງຜູ້ໃດ? ຮະ? ເອົາມາສົ່ງຜູ້ໃດ? ຕອບດູ ແມ່ນບໍ່ໄມ້ບ້ານເຈົ້າ? ແມ່ນ. ອໍ ມື້ນີ້ຄືໄດ້ໂຊກຫຼາຍລອບແທ້. ມື້ເຊົ້ານີ້ກະມາສົ່ງເສົາ ບາດນີ້ເພິ່ນວ່າມາສົ່ງໄມ້. ເອົາແລ້ວ ຊິໄດ້ຕັ້ງບ້ານອີ່ຫຼີຕົວະນີ້. ໄປເບິ່ງເບິ່ງດູ ເພິ່ນເອົາໄມ້ມາສົ່ງ ຍ່າງໄປເບິ່ງໃກ້ໆເບິ່ງດູ. ອໍ ຈວດຈາດຂະໜາດນີ້ ມາພ້ອມກັນເລີຍ. ຫັ້ນເດ ນີ້ເດ ງາມບໍ່ ບ່າວສິງ? ໄມ້ງາມບໍ່? ງາມຢູ່. ສະແດງວ່າຍັງບໍ່ງາມປານໃດ ຄຳງາມຢູ່ນີ້ເນາະ. ໂອ້ຍ ງາມຢູ່ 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 80 ເປີເຊັນ ເອົາງາມຢູ່. ໄມ້ 48 ນະ. 33 ເອົາລົງນີ້ 22 ໂຕ ອີກ 11 ໂຕ ອາດຈະເອົາໄປລົງອີກໝ່ອງໜຶ່ງ. ມັນສອງໝ່ອງລົງເດ້. ມີໄມ້ 48 ເນາະພີ່ນ້ອງ ໄມ້ 48 ແລ້ວກະໄມ້ໜ້າ 10 ແດ່ເນາະ. ໂອ້ ເຕັມລົດເນາະ ເຕັມເຜືອບເລີຍ. ບ່າວສິງລາວກໍຍິ້ມເປີຍເປີຍ. ເຫັນໄມ້ລາວກໍດີໃຈແລ້ວ ດີໃຈ. ລາວຈະໄດ້ເຮືອນງາມ. ໂດຍ ໂດຍ ສະບາຍດີເດີ. ໂດຍ ສະບາຍດີຄືກັນ. ໂດຍ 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 ທາງໝໍເອງ ພີ່ນ້ອງເອີຍ ໄມ້ກໍມາຄົບແລ້ວເນາະ. ມື້ເຊົ້ານີ້ເສົາ ເຊົ້ານີ້ເສົາ ແມ່ນ. ມື້ນີ້ໄມ້ເນາະ ມື້ນີ້ໄມ້. ປ້າ ສະແດງວ່າໂຊກມາສອງລອບແລ້ວເດ້ນີ້ເນາະ. ມື້ເຊົ້ານີ້ເສົາມາ ບັດນີ້ໄມ້ມາເນາະພີ່ນ້ອງ. ແມ່ນ ເອົາເຂົ້າມາ ມາໃນເລີຍ ເຂົ້າໃນເລີຍ. ໄມ້ມາແລ້ວ ບໍ່ສິງເອີຍ ບາດນີ້ ເຈົ້າຂອງໄມ້ກໍຢືນເບິ່ງຢູ່ເນາະ ໂອ້ ຊິຫາມບໍ່ ບໍ່ສິງ ຫາມໄມ້ ຫາມໄດ້ບໍ່? ເອົາ ຫາມເລີຍ. ເອົາໄມ້ຮອງບໍ່? ຕ້ອງເອົາໄມ້ຮອງກ່ອນໄດ້ເນາະ. ເອົາໂຕມັນເອງຮອງເລີຍບໍ່ໄດ້ບໍ່? ເອົາໂຕມັນເອງເນາະ. ແມ່ນ ແມ່ນ ໃຫ້ກວ່າມັນຖືກຫຼາຍບໍ່? ແມ່ນແຫຼະ. ເອົາໝ່ອງນີ້ເລີຍບໍ່? ເອົາບ່ອນນີ້ເລີຍບໍ່ພໍ່? ເຈົ້ານັ້ນເພິ່ນວ່າຍາກບໍ່ ເຈົ້າເຮັດອັນນັ້ນເດ້ນະ. ເຈົ້ານັ້ນເພິ່ນວ່າເຮັດໃຜຊິຫາມອີກເດ້ນະ. ຫາມຍາກອີກເດ້ເນາະ. ແມ່ນແຫຼະ ຫຼືວ່າເອົາມາກາດພີ້ບໍ່ພໍ່ ພີ້ ກາດໄວ້ພີ້ ໄມ້ 48 ໄວ້ພີ້. ກາດຍາວຊິບໍ່? ແມ່ນ ກາດຍາວທາງພີ້. ມັນຈະບໍ່ເສຍເວລາຊຸມເຈົ້າຫັ້ນແຫຼະ. ແມ່ນ ໃຫຍ່ເດ້ເນາະ. ແມ່ນແຫຼະ. ທັງເອົາໝ່ອງເຮັດເຮືອນ ທັງໝ່ອງອັນວ່າມ້ຽນໄມ້ໂດເນາະ. ແມ່ນ ແມ່ນ. ເນາະ. ສຸລິນເພິ່ນກໍລົດບັກຍາວເນາະ ຄືຊິນັ້ນເບິດຢູ່ຫວາ ຊິນັ້ນເບິດຢູ່. ຕົວນີ້ໄມ້ໜ້າ 10 ໄດ້ຕົວນີ້ເນາະ. ໄມ້ໜ້າ 10 ກໍປະແຕ່ຂ້າງໜ້າ 10 ກໍໄດ້ ມັນຈັ່ງ ເວລາເພິ່ນເອົາມັນຈັ່ງບໍ່ສັບສົນ. ຫ້ອງສອງກໍໜ້າຈະໄດ້ເນາະ. ອ້າວ ໄມ້ບ້ານມາແລ້ວບັດນີ້ ຂົນແມ່ນບໍ່ສິງ ໄດ້ບໍ່ ຫຼືວ່າໃຫ້ເພິ່ນຂົນບໍ່? ເພິ່ນຂົນເລີດວ່າເນາະ. ດຽວໃຫ້ເພິ່ນຂົນກໍໄດ້ເນາະພີ່ນ້ອງ. ອໍ ຢືນຍິ້ມເປີ້ຍເປີ້ຍຢູ່ ເຈົ້າຂອງກໍໄດ້. ແບບວ່າຕອນນີ້ຖາມຫຍັງກໍແບບວ່າເລີ່ມຕອບໄວຂຶ້ນແລ້ວເດ້ ທາງບໍ່ສິງກໍໄດ້ ໄວກວ່າແຕ່ເກົ່າ. ເລີ່ມຄວາມຈຳມີ ຄວາມຈຳເລີ່ມກັບມາແລ້ວໃດ໋. ເປັນອັນຖິ້ມໝວກບໍ່ ຫຼືວ່າຕັດຜົມອອກ? ມີແຕ່ຍິ້ມດຽວນີ້ເນາະພີ່ນ້ອງເອີຍ. ຢູ່ແຕ່ເກົ່າບໍ່ໄດ້ຍິ້ມເດ້ນີ້ ອັນນີ້ຢືນຍິ້ມຢູ່ນີ້ ນີ້. ໄມ້ງາມຢູ່ລາວວ່າ. ນີ້ແຫຼະເນາະພີ່ນ້ອງ ຢູ່ໃນກະທ່ອມເພິ່ນເລີຍນີ້. ລົງນີ້ແລ້ວ ພຸ້ນກໍວ່າແສງກໍຊິໄດ້ອອກໄປພ້ອມເພິ່ນເລີຍເດ້. ອໍ ພໍດີໄປບ້ານນາຊາຍເນາະ. ໝ່ອງລົງໄມ້ຢູ່ຫັ້ນຕໍ່ອີກ. ຈະໄດ້ພາເພິ່ນໄປລົງຢູ່ພຸ້ນເລີຍ ບ້ານນັ້ນ ບ້ານພໍ່ຕູ້ຄຳພາຍ. ຕູ້ຄຳພາຍເລີຍ. ກໍບໍ່ໄກນະ ເລີຍປະມານຫຼັກໜຶ່ງເນາະ. ແມ່ນ ບໍ່ໄກປານໃດ. ທາງດຽວນະ ປະມານຫຼັກໜຶ່ງ. ແມ່ນໆ ມານີ້ຫັ້ນໃດ. ບໍ່ ມາພີ້ຫົກຫຼັກພຸ້ນເດ້ ຫົກກັບເຈັດແລ້ວ. ຈາກນາຊາຍໃຫຍ່ມາຫານາຊາຍນ້ອຍເນາະ. ຕະກີ້ຍັງຄິດຢູ່ໄດ້ວ່າ ໂອ້ 11 ໂຕ ເຮັດຈັ່ງໃດເດ້ບາດນີ້. ຄົ້ນຄວ້າຫາເບີຕະຫຼາດກໍບໍ່ເຫັນບາດນີ້ ເພິ່ນບໍ່ມາສົ່ງເດ້ 11 ໂຕໜຶ່ງເນາະ. ອັນນີ້ ໂຕໜຶ່ງເນາະ. ອັນນີ້ກໍພໍດີວ່າມັນຫຼາຍເນາະ. ຄ່າທ່ຽວພຸ້ນແຫຼະ ຄ່າທ່ຽວຫຼາຍກວ່າຄ່າໄມ້ເນາະ. ພໍດີຖືກຈັງຫວະພໍດີບາດນີ້ ເພິ່ນມາສົ່ງໂຕນີ້ແລ້ວກໍມານຳກັນເລີຍ. ຫາເບີຕະຫຼາດກໍບໍ່ເຫັນບາດນີ້ ຕະກີ້ແຕ່ກ່ອນເຄີຍຝາກໄວ້ຢູ່ແກງເປົາ. ຄ່າສົ່ງຊິແພງກວ່າຄ່າໄມ້ນະ ປະມານເນາະ. ບໍ່ ບໍ່ນັ້ນມັນຄັນນ້ອຍໃນລົດຕະຫຼາດນີ້ ລົດຊາວບ້ານນີ້. ທາງບໍ່ສິງເພິ່ນກໍໄດ້ ເພິ່ນກໍເບິ່ງ ຢືນເບິ່ງເນາະພີ່ນ້ອງ ເພາະວ່າມັນກະອັນໜ້າທີ່ຂອງເພິ່ນນັ້ນແຫຼະ ເພິ່ນເອົາລົງເນາະພີ່ນ້ອງເນາະ. ກໍເບິ່ງ. ກໍເຄີຍຝາກເພິ່ນຢູ່ແອນະ ບັດນີ້ບັດບໍ່ໄດ້ເມມຊື່ໄວ້ ບັດຫາເບີບໍ່ເຫັນ. ໂອ້ຍ ເຮັດໄງເດ້ບາດນີ້ວະ. ເບີກໍບໍ່ຍາກແລ້ວນະ ເຂົາວ່າມາໄປຫາໃນຄິວລົດ ບອກລາວແລ້ວລົດດອກ ໄປຄູ່ມື້. ແມ່ນໆ ລາວຂາຍເຄື່ອງ ເພາະວ່າເຮືອນອັນຫຼັງໜຶ່ງຢູ່ຫັ້ນກໍຝາກໄປແລ້ວ. ຜູ້ເອົາລົງໄມ້ກໍມີແຕ່ເສື້ອແດງໆເນາະ ຫຼືວ່າເພິ່ນໃຫ້ໃສ່ເສື້ອແດງບໍ່? ເພິ່ນໃຫ້ໃສ່ເສື້ອແດງບໍ່? ເສື້ອຮ້ານດຳເຫຼືອງ ເສື້ອຮ້ານດຳເຫຼືອງ. ໃສ່ສີແດງ ດຽວເຫັນໄກເດ້. ແນມເຫັນພຸ້ນແຫຼະ ເຈີດຂະໜາດເລີຍ. ດຽວພວກເຫັນໂລດ. ແດງກັບເຫຼືອງນີ້ແນມໄກເດ້. ຊິໃຫ້ເພິ່ນນັບເນາະ ຈັກໜ່ອຍ ໃຫ້ເພິ່ນນັບ ລອງເບິ່ງເພິ່ນຊິນັບເປັນບໍ່. ຕົວນີ້ມີແຕ່ໜ້າ 10 ບໍ່? ໄມ້ໂຮງເລື່ອຍມັນງາມເນາະ. ພວກເລື່ອຍຊິລິກັດລະໄດ້ແລ້ວ. ອັນນີ້ລົງທາງຕົງເລີຍແມ່ນບໍ່ພໍ່? ຕົງແປ້ນຕົງຫຍັງເລີຍແມ່ນບໍ່? ຕົວນີ້ໄມ້ຕົວນີ້ ຕົວນີ້ມັນໄມ້ຕົງ. ໄມ້ຕົງກັບຄານກັບຂີ້ຍົວອັນດຽວກັນ. ອັນດຽວກັນເນາະ. ແມ່ນຈັ່ງໄລ່ງ່າຍເນາະ. ເພາະມີຕົງພ້ອມເດ້ ຕົງທີ່ເຮົາຊິປູແປ້ນນະເດ້ເນາະ. ຫົວໃຫຍ່ເລີຍ ໄມ້ຮ້ອຍຄັກອີ່ຫຼີ. ຍັງບໍ່ຮ້ອຍຄັກບໍ່ນີ້ຫະ? ໄມ້ງາມປານນີ້ກໍບໍ່ປານ ຍັງບໍ່ ຍັງ 99.9 ຢູ່ເນາະ. ກະແມ່ນຄວາມເພິ່ນຢູ່ ມັນຍັງລ້ຽວຢູ່ເນາະ. ຍັງບໍ່ຮ້ອຍເນາະ. ຕາມທຳມະດາ ຄັນໄມ້ເຂົາລີດນີ້ປະໂຕ. ຕົວນັ້ນໄມ້ 48 ຕິ. ໄມ້ 48 ລົງໄວ້ລຸ່ມກໍໄດ້. ໄມ້ 48 ອັນນີ້ໄມ້ 48 ບາດນີ້ ໄມ້ 48 ນີ້ກໍຄືຄວາມໝາຍວ່າ ທາງແຂ້ງມັນຫັ້ນສີ່ເນາະພີ່ນ້ອງ ທາງໜ້າມັນຫັ້ນແປດ. ອັນນີ້ແຂ້ງຫ້າໜ້າ 10 ເນາະພີ່ນ້ອງ. ໜ້າກະ 10 ແຂ້ງຫ້າກະ ມັນຈະແບບຊີ້ເນາະພີ່ນ້ອງ ແຂ້ງຫ້າໜ້າ 10. ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ມີຜ້າຢາງກໍຍັງ ເອົາຜ້າຢາງປົກໄມ້ ບໍ່ຢາກໃຫ້ຖືກນ້ຳ. ກະເອົາແຜ່ຢາງຕົ້ນນັ້ນກໍໄດ້ເດ້. ຖ້າສອງທັງຫ້ອງເນາະ. ເອີ ເພາະວ່າມັນຖືກນ້ຳ ມັນເດ້ງເນາະ ຖືກນ້ຳແລ້ວມັນຖືກແດດແລ້ວມັນໄມ້ຢາກດີ້ນ. ເພາະວ່າຢາກເອົາຜ້າຢາງປົກ. ດຽວໃຫ້ເພິ່ນເອົາຜ້າຢາງຕົວນັ້ນໃຫ້ບ່າວສິງອັນ ເອົາຜ້າຢາງຕົວນີ້. ແມ່ນ ເອົາຜ້າຢາງຕົວນັ້ນ. ມັນຖືກຝົນມັນ ຖືກຝົນເພິ່ນຢ້ານມັນເດ້ງ. ແດດແລ້ວມັນຢ້ານມັນດີ້ນມາ. ເອີ ມັນເລືອກ ມັນອີ່ມນ້ຳແລ້ວມັນຖືກແຫຼບມັນແຫ້ງ. ເອີ ມັນຊິໄປໄດ້ໄມ້ ໄມ້ຖືກໄມ້ດັດຕົວນີ້ກໍເລີຍ. ເອີ ມັນຊິບໍ່ງາມເນາະ. ເອີ ມັນຊິ ເຮັດຍາກອີກເດ້ເນາະ. ກະເທີນເນາະ ເພາະມັນລະອຽດຫັ້ນນະ. ອັນນີ້ກໍຫາມື້ໄວ້ເລີຍແຫຼະ ຫາມື້ໄວ້ແລ້ວກໍຕິດໜີ້ຄ່າຊ່າງໄວ້ກ່ອນ. ຕິດໄດ້ບໍ່? ເອົາຢູ່ແລ້ວວ່າຊ່າງ ເອົາຢູ່ແລ້ວເນາະ ໄດ້ເນາະ ໄດ້ຢູ່ເພິ່ນວ່າ ພີ່ນ້ອງເອີຍ. ຈັບເທົ່າສິງແລ້ວເປັນໂຕປະກັນ. ເອີ ຄັນບໍ່ໄດ້ກໍເອົາຜູ້ນີ້ເປັນໂຕປະກັນເນາະ. ເອີ ວ່າຕິດໜີ້ຄ່າຊ່າງໄວ້ແຫຼະ ໃຫ້ຊ່າງເພິ່ນດຳເນີນການເລີຍ ເພື່ອຢ້ານໄມ້ມັນນັ້ນແຫຼະນະ. ເພື່ອວ່າ ເພື່ອມັນຊິແລ້ວເນາະ. ເອີ ສົມມຸດບໍ່ມີເງິນຄ່າຊ່າງ ເຂົາເຈົ້າກໍເອົາບ່າວສິງໄປດຳນາຊ່ອຍປີນີ້ ກ່ຽວເຂົ້າດຳນາ ແລ້ວປີນີ້ ຫາເຮັດວຽກແຫຼະ. ຫຍຸ້ງເຂົາອີກແລ້ວ ລາວບໍ່ຍິ້ມ. ເອີ ແຕ່ວ່າມື້ເຮັດນີ້ກໍເລີຍນັ້ນແຫຼະເນາະ ໄດ້ແຕ່ປູເຮົາໄດ້ບໍ່ນີ້. ເອີ ມີແຕ່ປູເດ້ ມີແຕ່ປູເດ້. ມີ 10 ເພາະວ່າໄມ້ອັນນີ້ມັນຕ້ອງ 10 ຢູ່ແລ້ວ. ມີແຕ່ປູ 10 ປູ 8 ເນາະ. ແມ່ນ ແມ່ນແຫຼະ. ສອງປູນີ້ບໍ່? ຈັກໂລ? ຢ່າງລະຈັກໂລ? 11 ເຊັນວ່າ. ໂດຍ 11 ເຊັນ ເອົາໄວ້ 11 ເຊັນ. ໂອ້ຍ 10 ເດີ 10 ນີ້ມັນຊິຕອບລຸ່ມເທິງ 10 ນີ້ຊິຫຼາຍກວ່າ 8 ເດີ. ເອົາ 10 ຫຼາຍກວ່າ 8 ເນາະ. ແມ່ນ. 13 ໂລບໍ່? ເອີ ຊິປະມານນີ້ກ່ອນ. ຕົວນີ້ເອົາ 2 ໂລ. ຕົວ 8 ເອົາ 2 ຕົວກ່ອນ 8 ເອົາ 2 ໂລ. ມີປັນຫາທັງເບິດເນາະ. ເອີ ມັນຊິໃຊ້ກັບຕະປູຕົວນີ້ຫຼາຍ. ເພາະວ່າຕະປູເຮົາຕ້ອງ ຂອງແຂ້ງຫ້າເດ້ ໃຫ້ແຂ້ງຫ້າ ເຮົາຕ້ອງເອົາຕະປູ 10 ຕອກ. ຕົ້ນໄມ້ມັນຈະເປັນງາມໆ ພີ່ນ້ອງເອີຍເນາະ. ງາມອີ່ຫຼີໄມ້ກໍໄດ້. ເອົ້າ ພີ່ນ້ອງເອີຍ ໄມ້ໄປຊີ້ນະ ຄັນເຮົາເອົາມາເຮັດແລ້ວກໍບໍ່ມີຫຍັງກິນນະ. ເພິ່ນອົບບໍ່ເນາະ ມັນຈັ່ງບໍ່ຄ່ອຍກິນເດ້. ບໍ່ ຖ້າວ່າໄມ້ເຮົາເລື່ອຍມາໃໝ່ນີ້ ເຮົາເອົາມາເຮັດໂລດນີ້ ກິນໄດ້. ໄມ້ຫຍັງກໍຕາມ ໄມ້ຍາງນີ້ກໍຄືກັນ ກິນຄືເກົ່າ. ເອົາ ພີ່ນ້ອງເອີຍ ກໍຊິຈັບກ້ອງໃຫ້ບ່າວແຊນກ່ອນເນາະ ດຽວເພິ່ນທຳການຈ່າຍເງິນຈ່າຍຄຳເນາະ ພີ່ນ້ອງເນາະ. ໂອ້ຍ ບໍ່ແມ່ນຖ່າຍຮູບ. ເອົາ ໜຶ່ງ ບ່າວສິງອີກກ່ອນ ໜຶ່ງ ສອງ ສາມ ໜຶ່ງ ສອງ ສາມ. ເອົາ ພີ່ນ້ອງເອີຍ ຕ້ອງມາຄົບແລ້ວເນາະ ບ່າວສິງ. ເປັນຈັ່ງໃດຄວາມຮູ້ສຶກບັດນີ້? ໄປໃສອີກຖາມນີ້? ຮະ ເປັນຈັ່ງໃດຄວາມຮູ້ສຶກນະ? ດີໃຈ. ໂອ້ ສະແດງວ່າກໍຈະໄດ້ຕັ້ງບ້ານແລ້ວເດ້ເນາະ. ໄມ້ມາຄົບແລ້ວ ກໍມີແຕ່ວ່າເອົາອັນນັ້ນມາປົກປະ ເຮົາໄປຫາເອົາອັນນັ້ນມາປົກ ໄປຕັ້ງມາປົກ. ເອີ ເພາະວ່າເພິ່ນຢ້ານໄມ້ມັນດີ້ນເດ້ ຫຼືເຈົ້າຈະເອົາຕົວນ້ອຍບໍ່? ຮະ ເອົາຕົວໃດມາປົກ ຄິດວ່າ? ຮະ ອ້າວ ຄິດເບິ່ງ ຕົວນ້ອຍຫຼືຕົວໃຫຍ່? ຖ້າເອົາຕົວນ້ອຍກໍໄດ້ໄປແລ້ວ ເອົາຕົວໃຫຍ່ມາ ອັນນັ້ນນີ້ ເອົາຕົວໃດ? ເອົາຕົວນີ້ບໍ່? ເອີ ມັນເຖິງບໍ່? ເອີ ເຖິງບໍ່? ແກ້ແລ້ວມັນບໍ່ເຖິງເລີຍ ກາງໃໝ່ເດ້. ຈັກອັນມັນຍາວເທົ່າໃດນີ້ ຮອດບໍ່ 4 ແມັດ? 4 ແມັດ. ດີໆ ເຈົ້າເອົາຜ້າຕົວນັ້ນມາ ເກີດມັນບໍ່ເຖິງເລີຍ ແກ້ ເອີ ສອງເທື່ອໄດ໋. ແມ່ນແຫຼະ. ກໍດຽວຈັກໜ້ອຍຈັ່ງປົກກໍໄດ້ ມີແຕ່ຕຽມພື້ນທີ່ມາ ບາງທີສາວບຸນເພິ່ນຍັງຊິມາອັບເດດຢູ່ ກໍຄ່ອຍໆເຮັດໄປນີ້ແຫຼະ. ມີແຕ່ວ່າຖ້າວ່າຈະເອົາຕົວນັ້ນປົກ ກໍມີແຕ່ວ່າເຄຍຕົວນັ້ນເນາະ. ຖອຍໄປພຸ້ນແຮງຫອມແລ້ວ ບໍ່ເຫັນຫົວແດດກ່ອນ. ກໍດີຄືກັນ ເອົາຕົວໃຫຍ່ມາກໍມັດໃສ່ຕົ້ນໄມ້ເລີຍ ແລ້ວກໍເອົາເໜັ່ງມາພີ້ ແລ້ວກໍດັງໄຟໃນຫັ້ນເລີຍ ເອົາຕົວນ້ອຍນີ້ໄປຂັງຕົວນັ້ນ. ແມ່ນ ເຮັດໄປຊັ້ນກໍໄດ້. ເອົາກໍໄດ້ ເອີ ມັດໃສ່ກົກໄມ້ນີ້ ເອົາມັດໃສ່ກົກໄມ້ເລີຍນີ້. ຫຼັກອີກ ສົມມຸດວ່າມັນບໍ່ເຖິງນີ້ເນາະ ທາງນັ້ນມັນບໍ່ເຖິງກໍຂຸດຫຼັກເນາະ. ແມ່ນໆ ຫຼັກແລ້ວກໍມັດແກມັນໃສ່ ແລ້ວກໍດຶງກວມ ແລ້ວກໍດັງໄຟເລີຍ ດັງໄຟໃນຫັ້ນຄືເກົ່າ. ເພາະວ່າຕົວນັ້ນມັນຍາວເດ້ ມັນ 9 ແມັດພຸ້ນເດ້ນະ 6 ແມັດ 9 ແມັດພຸ້ນຕົວນັ້ນ. ມັນ ມັນຈະກວມໄມ້ ມັນຈະກວມເລີຍພີ້ ມັນກໍຕົກພີ້ແຫຼະນີ້. ຖືວ່າປົກເທິງຂີ້ໄພ ປົກເທິງໄມ້ພ້ອມ. ແມ່ນ ໄດ້ສອງຢ່າງ ຮອບດຽວເລີຍ. ເຈົ້າກໍຂຸດນີ້ໃຫ້ມັນງັດ ຂຸດໃສ່ ຈະງັດໄມ້ເລີຍ. ຫັ້ນເດ ໄມ້ເກົ່າເຮົາກໍຍັງຢູ່ ໄມ້ຕົວຂຸດຫັ້ນ. ຫັ້ນເດ ເອົາແຂງນ້ອຍມັນເອົາ ມັນຈະບໍ່ກົງ. ກໍຄືວ່າ ບໍ່ວ່າບ່າວສິງຖ້ວຍເອົາມາແຕ່ມື້ນັ້ນ ເຈົ້າຍັງບໍ່ໄດ້ອອກໄວ້ແຕ່ຫັ້ນ. ຂ້ອຍໄດ້ຍິນກິ່ນຖ້ວຍ. ແລ້ວກໍໃສ່ບໍ່? ໂດຍ ໂອ້ ທາງເພິ່ນກໍຊິອອກໄປແລ້ວເນາະ ພີ່ນ້ອງເນາະ. ດຽວບ່າວແອນກໍຊິອອກໄປຄືກັນ ວ່າຊິພາບ່າວສິງປູກໝາກຫຸ່ງ ພັດຖືກຈັງຫວະເພິ່ນເອົາໄມ້ມາສົ່ງ. ບໍ່ວ່ານັບບໍ່ເປັນອີ່ຫຼີ. ນັບເບິ່ງດູ ນັບດູ. ງາມຢູ່ໄມ້ ງາມຢູ່ເນາະ. ແຕ່ວ່າຍັງບໍ່ງາມປານໃດ. ຄັນງາມອີ່ຫຼີນີ້ສ່ຳໃດເອົ້າ? ຮະ? ປິ່ນໜ້າມາດູ ຊິຖ່າຍຮູບນີ້. ໜຶ່ງ ສອງ ສາມ ໜຶ່ງ ສອງ ສາມ ໂອເຄ. ປາດໂທ້ ໄມ້ງາມອີ່ຫຼີຫຼໍ່ອັນນີ້ ຕົງເປະ. ໄມ້ໂຮງເລື່ອຍເນາະພີ່ນ້ອງ. ຍິ້ມໃນໃຈອີກ. ໂອ້ຍ ຄືວ່າເຫັນແຍງແວ່ນບໍ່ມື້ເຊົ້ານີ້ນະ? ຮະ? ແຍງແວ່ນ ເປັນຈັ່ງໃດນະ? ຍັງຫຼໍ່ຄືເກົ່າຢູ່ບໍ່? ຍັງຫຼໍ່ຄືເກົ່າຢູ່. ໂອ້ ສະແດງວ່າຄວາມຫຼໍ່ນີ້ຍັງບໍ່ໄດ້ປ່ຽນໄປ. ໂອ້ ຄວາມຫຼໍ່ຍັງຄືເກົ່າເນາະ ທາງບ່າວສິງ. ທາງບ່າວສິງ ຄວາມຫຼໍ່ຍັງຄືເກົ່າຢູ່. ທາງສາວບຸນເພິ່ນກໍຈະອອກໄປແລ້ວເນາະພີ່ນ້ອງ. ໂງ່ລົດບໍ່ ຫຼືວ່າເພິ່ນຈະໄປໃສນະ? ເພິ່ນຈະຫົວສັກກັບພຸ້ນແຫຼະ. ເພິ່ນຂັບລົດຍັງບໍ່ຢາກແຂ່ງປານໃດຫັ້ນນະ. ຫຼືວ່າຊິຖອຍອອກໄປເລີຍບໍ່? ເພິ່ນຊິອອກເມືອແຫຼະ. ວ່າຊິພາບ່າວສິງປູກໝາກຫຸ່ງ. ດຽວຈັກໜ້ອຍຄລິບຕໍ່ໄປຍັງຊິພາປູກໝາກຫຸ່ງຊະ. ຫ່ຽວເບິດແຫຼະ. ເອົາມາແຕ່ເຊົ້າພຸ້ນເດ້. ເພິ່ນຊິອອກໄປແລ້ວເນາະ. ບ່າວສິງແກ້ເລີຍຊະ ແກ້ອັນນະ ແກ້ແຜ່ຕັງດຳໃຫ້. ຝົນມັນຊິມາແລ້ວນີ້ ປອກແປກປອກແປກເລີຍ. ແກ້ແຜ່ຕັງດຳແລ້ວກະ ເຈົ້າກະເອົາມາຜູກແຄ່ນີ້. ຫຼືເອົາຕົວນີ້ອອກກ່ອນບໍ່? ຈັ່ງແກ້ຕົວດຳ. ເອົາຕົວດຳອອກກ່ອນກໍໄດ້. ມີຄ່າສ່ຳກັນຄືເກົ່າຫັ້ນແຫຼະ. ເພິ່ນແກ້ໄມ້ມາ. ແກ້ແຜ່ຢາງມາປົກໄມ້ເນາະພີ່ນ້ອງ ວ່າແອນວ່າຜິດ. ແກ້ຕົວນີ້ອອກກໍໄດ້. ບໍ່ວິດດອກນີ້ ຄັນລາວບໍ່ຫັກໄປອີກ. ເອົາ ປູອອກເລີຍ. ກູອອກເລີຍ ບ່າວສິງ. ກູອອກແລ້ວຖອນຫຼັກໄປຢູ່ທາງນັ້ນເລີຍ. ເອົາ ທາງບ່າວສິງເພິ່ນກໍນີ້ແຫຼະເນາະພີ່ນ້ອງ. ຊິປົກອັນນີ້ ເຮັດບ່ອນປົກໄມ້ເພິ່ນເນາະ ເພາະວ່າໄມ້ກໍມາຮອດເປັນທີ່ຮຽບຮ້ອຍແລ້ວເນາະພີ່ນ້ອງເນາະ. ເອົາ ສຳລັບຄລິບນີ້ກະບໍ່ໄດ້ມີຫຍັງຫຼາຍນະພີ່ນ້ອງ ບ່າວແອນກະຊິຂໍໂຕຈົບຄລິບກ່ອນເນາະພີ່ນ້ອງເນາະ. ໄມ້ກະມາຄົບແລ້ວ ກະມີແຕ່ຕຽມພ້ອມຈະຕັ້ງບ້ານຕອນນີ້ເນາະພີ່ນ້ອງເນາະ. ເອົ້າ ສຳລັບຄລິບນີ້ກໍຈະຂໍໂຕຈົບຄລິບກ່ອນເດີພີ່ນ້ອງເອີຍ. ຝາກກົດໄລກົດແຊກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວແອນເດີ. ຄລິບນີ້ກໍຈະຂໍໂຕຈົບຄລິບກ່ອນ ໄວ້ພໍ້ກັນຄລິບໜ້າ ຄລິບໃນ ຫຼືວ່າ EP ໜ້າ EP ໃນພຸ້ນແຫຼະພີ່ນ້ອງ. ເອົ້າ ໄປກ່ອນ ສະບາຍດີ ແລະ ສະຫວັດດີ.